ປ່ຽນໄອດີສຳລອງ ເຕີມໄປແພັກ 250 ເພັດ ຄູນສອງ. If there's a ມັນເອົາຕົວຟຣີມາຮອບແລກ. ຕົວນີ້ເປັນໄອດີສຳລອງໂຕທີສອງຂອງເຮົາ. ໄອດີສຳລອງ ໄອດີທີໜຶ່ງເຮົາແມ່ນຂາຍອອກແລ້ວໂຕ 6 ລ້ານ ສ່ວນໂຕນີ້ຍັງບໍ່ອອກ ເພາະວ່າເຮົາຂີ້ຄ້ານໂພສ ບໍ່ໄດ້ໂພສໃໝ່. ມາໃສ່ເພັດ 250 ເພັດກ່ອນໜ້ອຍ ໃຫ້ມັນຕາມເງື່ອນໄຂມັນ. ກົດໄປແພັກ 450 ເລີຍ. ໄດ້ອີໂມຈິມາສອງໂຕ ແຕ້ມກໍໄດ້ແຕ່ໜ້ອຍດຽວເນາະ. ໜ້າຈະຮັບຕົວທັງໝົດໄດ້ແລ້ວຕອນນີ້. ຕົວມັນກ່ອນ ໄດ້ມາທັງໝົດ 28 ຕົວ. ກົດຮອບລະ 10 ໄດ້ສອງຮອບ ແລ້ວກໍຮອບລະຕົວໄດ້ 28 10 ກົດລັວໆໄປເລີຍ. 400 ແຕ້ມ ຖືວ່າເກືອເນາະ. ກົດລັວໆໄປເລີຍ ໃຫ້ມັນເບິດໂລດ. ນີ້ເຮົາມາຊຸມຫຼິ້ນໃຫ້ຄົນເບິ່ງຊື່ໆ ບໍ່ໄດ້ມາຫຼິ້ນຈິງຈັງ. ຍັງໄມ່ພໍ ຕົວສຸດທ້າຍ ແຕ້ມໄດ້ເທົ່າໃດ? 480 ປາຍ. ໃຫ້ຊຸມໄປ 47 ຄັ້ງ. ໄດ້ອີໂມຈິຄືເກົ່າ. ດີໃຈເບິດເນາະ ນຶກວ່າມັນຊິເອົາມາໃຫ້ ນຶກວ່າມັນຊິໄດ້ຕົວລະຄອນໃຫ້. ແຕ່ກໍເປັນໄປບໍ່ໄດ້ດອກ ເຮົາຫຼິ້ນມາຫຼາຍປີ 8-9 ປີ ບໍ່ເຄີຍຊຸມແລ້ວມັນອອກຈັກເທື່ອ. ສ່ວນຫຼາຍຊຸມລະໄດ້ເອົາແຕ້ມແລກເບິດທຸກອັນ ບໍ່ເຄີຍຊຸມແລ້ວມັນຊິອອກເອງຈັກເທື່ອ ຕັ້ງແຕ່ຫຼິ້ນມາ 8-9 ປີ. ໄອດີຫຼັກເຮົາ ໄອດີສຳລອງກໍບໍ່ຕ່າງກັນ ບໍ່ເຄີຍອອກເຊັ່ນກັນ. ປະມານນີ້ສຳລັບຊຸມ ມາຊຸມຫຼິ້ນໃຫ້ເບິ່ງຊື່ໆ ສຳລັບບາງຄົນເຫງົາບໍ່ມີຄລິບເບິ່ງ. ອັນນີ້ເຕີມໄປໂຕແພັກ 250 ເພັດຄູນສອງ ເປັນໄອດີສຳລອງ ເຮົາເຕີມໄປບໍ່ແພງ ແສນປາຍ. ຍັງແຕ່ແພັກ 500 ກັບ 150 ທີ່ເຮົາຍັງບໍ່ໄດ້ເຕີມ ບໍ່ຮູ້ວ່າຊິເບິດມື້ໃດ. ຖ້າເຕີມໂຕຕົວຟຣີຮອບສອງມາ ຈັ່ງຊິເຕີມ 150 ກັບ 500 ສຳລອງໂຕນີ້ກໍເຄີຍໂພສຂາຍໄປຮອບໜຶ່ງແລ້ວແຫຼະ ແຕ່ເຮົາຂີ້ຄ້ານໂພສ ກໍເລີຍບໍ່ໄດ້ໂພສເທື່ອ. ຖ້າກິດຈະກຳ Hunter x Hunter ເບິດກ່ອນ ຈັ່ງຊິໂພສຂາຍໃໝ່ ເພາະວ່າໄອດີນີ້ມັນແພງຍ້ອນຫຍັງ ຫຼາຍຄົນຖາມ. ມີແຕ້ມໄວ້ໃຫ້ແລກຢູ່ 702 ໂຕ ສາມາດແລກໂຕໜຶ່ງ ແລ້ວກໍເຫຼືອອີກ 140 ແຕ້ມ ໄປຊອກແຕ້ມມາອີກ 60 ແຕ້ມ ມັນກໍແລກໄດ້ອີກໂຕໜຶ່ງ. ເວົ້າງ່າຍໆ ກໍແລກເລເຈນໄດ້ເກືອບສອງໂຕ ມີແຕ່ໄປເຕີມຊຸມມາອີກໜ້ອຍໜຶ່ງກໍໄດ້ລະ. ປະມານນີ້ ສຳລັບຄລິບນີ້ບໍ່ມີຫຍັງຫຼາຍ. ຕອນໂພສໄປ 208 ສະກິນ ປັດຈຸບັນມີ 227 ສະກິນ. ຖ້າໄດ້ມື້ແລງນີ້ກໍໜ້າຈະໄດ້ໂຕນີ້ອີກເປັນ 228 ແລ້ວກໍມາແລກອັນນີ້ຢູ່ນີ້ໄດ້ອີກໜຶ່ງສະກິນ ໜ້າຈະເປັນ 229 ສະກິນ ເກືອບ 230 ພຸ້ນແຫຼະ. ສະກິນຮັນເຕີເບິດ ກິດຈະກຳຮັນເຕີເບິດ ກໍໜ້າຈະພໍດີ 230 ສະກິນ. ດຽວເຮົາຊິໂພສຂາຍໃໝ່ ຊ່ວງນີ້ບໍ່ຄ່ອຍມີເວລາໂພສ ກໍເລີຍປະໄວ້ກ່ອນ. ຄັນເຮົາໂພສກໍອອກດົນແລ້ວ ເພາະວ່າໂຕໄອດີສຳລອງ ໄອດີທີໜຶ່ງເຮົາ 6 ລ້ານຫັ້ນກໍອອກດົນແລ້ວ. ໂຕ 6 ລ້ານ ຖ້າຫຼາຍຄົນຕິດຕາມກໍອາດຈະຮູ້ວ່າໂຕ 6 ລ້ານເຮົາຂາຍແລ້ວ. ໄອດີເຮົາຫຼິ້ນເອງມີສາມໄອດີເດ້ ໄອດີເຮົາຫຼິ້ນເອງມັນມີສາມໄອດີ ເຮົາກໍເລີຍປ່ອຍອອກໄປ.